ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ວັນນີ້ເປັນວັນທີ 22 ຂອງເດືອນທັນວາຄົມ ຄືເດືອນ 12 ຊຶ່ງພວກເຮົາຕິດຕາມພະເຢຊູຄຣິດວັນຕໍ່ວັນ ຫຼື ມານາປະຈຳວັນ ເປັນອາຫານຝ່າຍຈິດວິນຍານ ໄດ້ວ່າດັ່ງນີ້: ລູກເອີຍ, ຈົ່ງເຂົ້າມາຫາເຮົາ ແລະ ພັກສະຫງົບຢູ່ໃນເຮົາ ໃນຂະນະທີ່ເຈົ້ານັ້ນຄ່ຳຄວນເຖິງຄວາມຍິ່ງໃຫຍ່ ແລະ ຄວາມອັດສະຈັນຂອງການທີ່ເຮົາລົງມາເກີດເປັນມະນຸດ. ຈົ່ງອົບອຸ່ນໃຈຢູ່ໃນອ້ອມແຂນນິລັນດອນຂອງເຮົາ. ເຮົາຄືຜູ້ດຽວທີ່ເກີດໂດຍພະວິນຍານບໍລິສຸດ. ນີ້ເປັນສິ່ງທີ່ຢູ່ນອກເໜືອຄວາມເຂົ້າໃຈຂອງເຈົ້າ, ແທນທີ່ຈະພະຍາຍາມທຳຄວາມເຂົ້າໃຈ ໃຊ້ຄວາມຮູ້ຂອງເຈົ້າ. ຈົ່ງຮຽນຮູ້ເອົາແບບຢ່າງນັກໂຫລາຈານ. ພວກເຂົາຕິດຕາມດາວອັດສະຈັນໄປຈົນພົບເຮົາ, ແລະ ເມື່ອພົບເຮົາແລ້ວ, ພວກເຂົາກໍກົ້ມລົງຂາບນະມັດສະການເຮົາດ້ວຍຄວາມຖ່ອມໃຈ. ການນະມັດສະການ ແລະ ການສັນລະເສີນເຮົາຄືທ່າທີທີ່ດີທີ່ສຸດໃນການຕອບສະໜອງຕໍ່ຄວາມອັດສະຈັນໃຈຂອງເຈົ້າທີ່ມີຕໍ່ເຮົາ. ລູກເອີຍ, ຈົ່ງຮ້ອງເພງສັນລະເສີນນາມອັນບໍລິສຸດຂອງເຮົາ. ຈົ່ງມອງຫາທີ່ເຮົາດ້ວຍຄວາມເທີດທູນ. ຄອຍມອງຫາດວງດາວທີ່ຈະນຳທາງເຈົ້າໃນຊີວິດນີ້ ແລະ ພ້ອມທີ່ຈະຕິດຕາມ, ບໍ່ວ່າເຮົາຈະນຳໄປໃນທາງໃດ. ເຮົາຄືແສງສະຫວ່າງໃນຍາມເຊົ້າຈາກເບື້ອງບົນ ທີ່ຈະນຳພາເຈົ້າໄປໃນທາງບໍລິສຸດ. ລູກາ ບົດທີ 1 ຂໍ້ 35, ໂຍຮັນ ບົດທີ 1 ຂໍ້ 14, ມັດທາຍ ບົດທີ 2 ຂໍ້ 9 ຫາຂໍ້ 11, ລູກາ ບົດທີ 1 ຂໍ້ 78 ຫາ 79. ເທວະດາໄດ້ຕອບວ່າ, ພະວິນຍານບໍລິສຸດເຈົ້າຈະສະເດັດມາຢູ່ເທິງເຈົ້າ ແລະ ລິດເດດຂອງພະເຈົ້າອົງສູງສຸດຈະປົກຄຸມເຈົ້າໄວ້. ດ້ວຍເຫດນີ້, ເດັກຜູ້ບໍລິສຸດຈະເປັນທີ່ເອີ້ນວ່າພະບຸດຂອງພະເຈົ້າ. ແຕ່ໃນຂະນະທີ່ໂຢເຊັບຄິດເຖິງເລື່ອງນີ້ຢູ່, ກໍມີເທວະດາຂອງອົງພະຜູ້ເປັນເຈົ້າຕົນໜຶ່ງໄດ້ປາກົດຕໍ່ລາວໃນຄວາມຝັນ ແລະ ກ່າວວ່າ, ໂຢເຊັບ ລູກດາວິດເອີຍ, ຢ່າສູ່ຢ້ານທີ່ຈະຮັບເອົາມາລີມາເປັນເມຍຂອງເຈົ້າ. ການທີ່ມາລີຕັ້ງທ້ອງນັ້ນ ກໍມີໂດຍລິດເດດຂອງພະວິນຍານບໍລິສຸດເຈົ້າ. ກະສັດກ່າວວ່າ, ເຮົາຈະປ່າວປະກາດຕາມຄຳທີ່ພະເຈົ້າຢາເວໄດ້ບອກນັ້ນ. ພະອົງໄດ້ກ່າວຕໍ່ເຮົາວ່າ, ເຈົ້າເປັນລູກຊາຍຂອງເຮົາ, ເຮົາເປັນບິດາຂອງເຈົ້າ. ແລ້ວກໍມີສຽງໜຶ່ງດັງມາຈາກທ້ອງຟ້າວ່າ, ທ່ານຜູ້ນີ້ເປັນບຸດທີ່ຮັກຂອງເຮົາເອງ. ເຮົາພໍໃຈນຳເພິ່ນຫຼາຍ. ແລ້ວພວກສາວົກທີ່ຢູ່ໃນເຮືອນັ້ນກໍກົ້ມລົງຂາບພະເຢຊູເຈົ້າ ແລະ ເວົ້າວ່າ, ພະອົງເປັນພະບຸດຂອງພະເຈົ້າແທ້ຈິງ. ຂະນະທີ່ເປໂຕເວົ້າຍັງບໍ່ສຸດຄຳ, ກໍມີກ້ອນເມກອັນແຈ່ມໃສລອຍມາປົກຄຸມພວກເພິ່ນໄວ້. ແລະ ມີສຽງໜຶ່ງດັງອອກມາຈາກກ້ອນເມກນັ້ນວ່າ, ທ່ານຜູ້ນີ້ແຫຼະເປັນບຸດທີ່ຮັກຂອງເຮົາ, ຊຶ່ງເຮົາພໍໃຈຫຼາຍ, ຈົ່ງຟັງເພິ່ນ. ນີ້ແມ່ນຂ່າວປະເສີດເລື່ອງພະເຢຊູຄຣິດເຈົ້າ, ພະບຸດຂອງພະເຈົ້າ. ແລະ ເຮົາກໍໄດ້ເຫັນແລ້ວ, ຊຶ່ງຂໍເປັນພະຍານວ່າ ທ່ານຜູ້ນີ້ແຫຼະເປັນພະບຸດຂອງພະເຈົ້າ. ການທີ່ໄດ້ຈົດເຫດການເຫຼົ່ານີ້ໄວ້ ເພື່ອເຈົ້າທັງຫຼາຍຈະໄດ້ເຊື່ອວ່າພະເຢຊູຄຣິດເຈົ້າເປັນພະຄຣິດ, ພະບຸດຂອງພະເຈົ້າ, ແລະ ໂດຍທາງຄວາມເຊື່ອໃນພະນາມຂອງພະອົງນັ້ນ, ພວກເຈົ້າຈະມີຊີວິດ. ຟີລິບຈຶ່ງຕອບວ່າ, ຖ້າທ່ານເຕັມໃຈເຊື່ອກໍຮັບໄດ້. ເພິ່ນຕອບວ່າ, ຂ້ອຍເຊື່ອວ່າພະເຢຊູຄຣິດເຈົ້າເປັນພະບຸດຂອງພະເຈົ້າ. ເຮົາຄືໂປໂລ, ຜູ້ຮັບໃຊ້ຄົນໜຶ່ງຂອງພະເຢຊູຄຣິດເຈົ້າ, ທີ່ພະອົງຊົງເອີ້ນໃຫ້ເປັນອັກຄະສາວົກ ແລະ ໄດ້ຊົງຄັດອອກຕັ້ງໄວ້ໃຫ້ປະກາດຂ່າວປະເສີດຂອງພະເຈົ້າ, ຄືຂ່າວປະເສີດທີ່ພະອົງໄດ້ຊົງສັນຍາໄວ້ລ່ວງໜ້າ ໂດຍທາງຜູ້ທຳນວາຍຂອງພະອົງໃນພະຄຳພີອັນສັກສິດ. ເປັນຂ່າວປະເສີດເລື່ອງພະບຸດຂອງພະອົງ ຄືພະເຢຊູຄຣິດເຈົ້າຂອງພວກເຮົາທັງຫຼາຍ, ຜູ້ຊົງບັງເກີດໃນເຊື້ອວົງຂອງດາວິດ ຝ່າຍເນື້ອກາຍ ແຕ່ຝ່າຍພະວິນຍານແຫ່ງຄວາມບໍລິສຸດນັ້ນໄດ້ຊົງປະກາດດ້ວຍລິດທານຸພາບ ຄືໂດຍການທີ່ພະເຈົ້າໄດ້ຊົງບັນດານໃຫ້ເປັນຄືນຂຶ້ນມາຈາກຕາຍວ່າເປັນພະບຸດຂອງພະເຈົ້າ. ແຕ່ໃນຍຸກສຸດທ້າຍນີ້ ພະອົງໄດ້ຊົງກ່າວແກ່ເຮົາທັງຫຼາຍທາງພະບຸດ ຜູ້ຊຶ່ງພະອົງໄດ້ຊົງຕັ້ງໃຫ້ເປັນຜູ້ຮັບສັບພະທຸກສິ່ງທັງປວງເປັນມໍລະດົກ ແລະ ດ້ວຍພະບຸດນັ້ນ ພະອົງໄດ້ຊົງສ້າງໂລກທັງຫຼາຍ. ແຕ່ສ່ວນພະບຸດນັ້ນ ພະເຈົ້າຊົງກ່າວວ່າ, ຂ້າແດ່ພະເຈົ້າ, ລາຊະບັນລັງຂອງພະອົງນັ້ນກໍຕັ້ງໝັ້ນຄົງຕະຫຼອດໄປ. ພະອົງຈະຊົງປົກຄອງອານາຈັກຂອງພະອົງດ້ວຍຄວາມຍຸຕິທຳ. ອານາຈັກທີ່ພະເຈົ້າມອບໃຫ້ທ່ານຈະຄົງຢູ່ສືບໄປ. ທ່ານຈະປົກຄອງດ້ວຍຄວາມຍຸຕິທຳອັນຍິ່ງໃຫຍ່. ທ່ານຮັກສິ່ງທີ່ຖືກຕ້ອງ ແລະ ກຽດຊັງສິ່ງທີ່ຊົ່ວຮ້າຍ. ສະນັ້ນພະເຈົ້າ, ພະເຈົ້າຂອງທ່ານຈຶ່ງຫົດສົງທ່ານໄວ້ ໂດຍເທພະພອນໃຫ້ທ່ານໄດ້ຮັບຄວາມສຸກຫຼາຍກວ່າຄົນອື່ນໃດທົ່ວໃຕ້ຟ້າໂລກມະນຸດ. ເມື່ອພວກໂຫລາຈານໄດ້ຍິນຄຳສັ່ງດັ່ງນີ້ ກໍພາກັນອອກໄປ. ເບິ່ງແມ, ດາວທີ່ພວກເຂົາໄດ້ເຫັນເມື່ອປາກົດຂຶ້ນນັ້ນ ກໍໄດ້ນຳໜ້າພວກເຂົາໄປ ຈົນມາຢຸດຢູ່ຊື່ສະຖານທີ່ກຸມານຢູ່ນັ້ນ. ເມື່ອພວກໂຫລາຈານໄດ້ເຫັນດາວນັ້ນແລ້ວ ກໍມີຄວາມຊົມຊື່ນຍິນດີອັນໃຫຍ່. ເມື່ອພວກເຂົາເຂົ້າໄປໃນເຮືອນແລ້ວ ກໍໄດ້ເຫັນກຸມານ ແລະ ມາລີແມ່ຂອງເພິ່ນ. ແລ້ວພວກເຂົາຈຶ່ງກົ້ມລົງຂາບໄຫວ້ນະມັດສະການກຸມານນັ້ນ, ແລ້ວກໍໄຂຫີບເອົາຊັບຂອງພວກເຂົາອອກມາຖວາຍແກ່ກຸມານ ມີດັ່ງນີ້: ຄຳ, ກຳຍານ ແລະ ຢາງໄມ້ຫອມ. ດ້ວຍໃຈເມດຕາກະລຸນາແຫ່ງພະເຈົ້າຂອງພວກເຮົາ, ແສງສະຫວ່າງໃນຍາມຮຸ່ງເຊົ້າຈາກທີ່ສູງ ໄດ້ມາຢ້ຽມຢາມພວກເຮົາ ເພື່ອຈະສ່ອງສະຫວ່າງແກ່ຄົນທັງຫຼາຍທີ່ຢູ່ໃນບ່ອນມືດ ແລະ ຢູ່ໃນເງົາຂອງຄວາມຕາຍ, ເພື່ອຈະນຳພາຕີນຂອງເຮົາໄປໃນທາງສະຫງົບສຸກ. ປະຊາຊົນຜູ້ທີ່ໃຊ້ຊີວິດຢູ່ໃນຄວາມມືດໜາ ກໍໄດ້ເຫັນແສງແຈ້ງອັນຍິ່ງໃຫຍ່ສະແລ້ວ. ພວກເຂົາເຄີຍອາໄສຢູ່ໃນດິນແດນແຫ່ງເງົາມືດມົວ, ແຕ່ບັດນີ້ແສງແຈ້ງໃສກຳລັງສ່ອງໃສ່ພວກເຂົາເຈົ້າ. ປະຊາຊົນຜູ້ທີ່ໃຊ້ຊີວິດຢູ່ໃນຄວາມມືດໜາ ໄດ້ເຫັນແສງແຈ້ງອັນຍິ່ງໃຫຍ່. ສຳລັບພວກທີ່ຢູ່ໃນເງົາແຫ່ງຄວາມຕາຍ, ແສງແຈ້ງໃສໄດ້ສ່ອງໃສ່ເຂົາເຈົ້າ. ເຮົາໃຊ້ເຈົ້າໄປກໍເພື່ອວ່າເຈົ້າຈະໄຂຕາຄົນເຫຼົ່ານັ້ນ ແລະ ເພື່ອວ່າເຈົ້າຈະນຳພວກເຂົາອອກຈາກຄວາມມືດມາຫາຄວາມສະຫວ່າງ ແລະ ຈາກອຳນາດຂອງມານຊາຕານມາຫາພະເຈົ້າ, ໂດຍວາງໃຈເຊື່ອໃນເຮົາ, ບາບກຳຂອງພວກເຂົາຈະໄດ້ຮັບການອະໄພ ແລະ ຮັບສ່ວນໃນທ່າມກາງປະຊາຊົນທີ່ພະເຈົ້າໄດ້ເລືອກໄວ້. ເພາະພະເຈົ້າອົງທີ່ໄດ້ກ່າວວ່າ ໃຫ້ແສງແຈ້ງສ່ອງອອກຈາກຄວາມມືດ, ເປັນພະເຈົ້າອົງທີ່ສ່ອງແສງສະຫວ່າງເຂົ້າມາໃນຈິດໃຈຂອງພວກເຮົາ, ເພື່ອໃຫ້ພວກເຮົານະຮູ້ຈັກເຖິງສະຫງ່າລາສີຂອງພະເຈົ້າ, ຊຶ່ງສ່ອງແສງສະຫວ່າງໃນໃບໜ້າຂອງພະເຢຊູຄຣິດເຈົ້າ. ດ້ວຍເຫດນີ້ຈຶ່ງມີຄຳກ່າວວ່າ, ຄົນທີ່ນອນຫຼັບເອີຍ, ຈົ່ງຕື່ນຂຶ້ນເຖີນ, ຈົ່ງຟື້ນຂຶ້ນມາຈາກຄວາມຕາຍ, ແລະ ພະຄຣິດຈະສ່ອງສະຫວ່າງໃສ່ເຈົ້າ. ເມື່ອນຳຝູງແກະຂອງຕົນ, ເພິ່ນກໍນຳໜ້າຝູງແກະໄປ, ແລະ ຝູງແກະກໍຕາມເພິ່ນໄປ, ເພາະຮູ້ຈັກສຽງຂອງເພິ່ນ. ເຮົາມອບສັນຕິສຸກໄວ້ກັບພວກເຈົ້າ, ເປັນສັນຕິສຸກຂອງເຮົາທີ່ເຮົາມອບໃຫ້ພວກເຈົ້າ. ສັນຕິສຸກທີ່ເຮົາໃຫ້ນັ້ນ ບໍ່ເໝືອນສັນຕິສຸກທີ່ໂລກໃຫ້. ຢ່າວຸ່ນວາຍເປັນທຸກໃຈ ແລະ ຢ່າສູ່ຢ້ານ. ເຮົາບອກເລື່ອງນີ້ແກ່ເຈົ້າທັງຫຼາຍ, ເພື່ອພວກເຈົ້າຈະມີຄວາມສະຫງົບສຸກຢູ່ໃນເຮົາ. ໃນໂລກນີ້ພວກເຈົ້າຈະມີຄວາມທຸກລຳບາກ, ແຕ່ຈົ່ງຊື່ນໃຈເຖາະ, ເພາະຝ່າຍເຮົາໄດ້ຊະນະໂລກແລ້ວ. ມີເດັກນ້ອຍຜູ້ໜຶ່ງໄດ້ເກີດມາໃຫ້ພວກເຮົາ, ມີລູກຊາຍຜູ້ໜຶ່ງ ຖືກມອບໝາຍໃຫ້ພວກເຮົາແລ້ວ. ພະອົງຈະຊົງນາມວ່າ ຜູ້ປຶກສາທີ່ອັດສະຈັນ, ພະເຈົ້າຊົງລິດ, ພະບິດາສືບໄປ, ອົງສັນຕິລາດ. ດ້ວຍເຫດນີ້, ເມື່ອພວກເຮົາໄດ້ຊົງຖືວ່າເປັນຄົນຊອບທຳ ເພາະດ້ວຍຄວາມເຊື່ອແລ້ວ, ພວກເຮົາຈຶ່ງມີສັນຕິສຸກກັບພະເຈົ້າໂດຍທາງອົງພະເຢຊູຄຣິດເຈົ້າຂອງພວກເຮົາ. ເພາະວ່າພະອົງຊົງເປັນອົງສັນຕິສຸກຂອງເຮົາທັງຫຼາຍ, ຄືເປັນຜູ້ຊົງກະທຳໃຫ້ທັງສອງຝ່າຍເຂົ້າເປັນພວກດຽວກັນ. ພະອົງໄດ້ຊົງຮື້ກຳແພງທີ່ຂັ້ນລະຫວ່າງການເປັນສັດຕູກັນນັ້ນຖິ້ມເສຍ ໂດຍພະກາຍຂອງພະອົງ. ແທ້ຈິງ, ບັນດາຄົນທີ່ປາດຖະໜາຈະດຳເນີນຊີວິດຄຣິສຕຽນ ເປັນຄົນນັບຖືພະເຈົ້າຢ່າງຖືກຕ້ອງ ກໍຈະຖືກກົດຂີ່ຂົ່ມເຫງ. ແຕ່ເຫດການທັງປວງເຫຼົ່ານີ້ ພວກເຮົາກໍມີໄຊຊະນະຢ່າງເຫຼືອລົ້ນ ໂດຍທາງພະອົງຜູ້ຊົງຮັກພວກເຮົາທັງຫຼາຍນັ້ນ. ລູກນ້ອຍທັງຫຼາຍເອີຍ, ສ່ວນເຈົ້າທັງຫຼາຍກໍເປັນຝ່າຍພະເຈົ້າ ແລະ ໄດ້ຊະນະເຂົາເຫຼົ່ານັ້ນແລ້ວ, ເພາະວ່າພະອົງຜູ້ຊົງສະຖິດຢູ່ໃນພວກເຈົ້າ ຊົງເປັນໃຫຍ່ກວ່າຜູ້ນັ້ນທີ່ຢູ່ໃນໂລກ. ເອແມນ. ຂໍພະເຈົ້າໄດ້ຮັບກຽດ ແລະ ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.